ກາບສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງ ປ້າລຸງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຢູ່ເຮືອນກັບລູກກັບຫຼານພີ່ນ້ອງເອີຍ. ສາວລຳພອນໄປສົ່ງສະການແມ່ຕູ້ເນາະ ແມ່ເຖົ້າໃຫຍ່ເນາະ ເພິ່ນເປັນແມ່ຂອງແມ່ເຖົ້າຢູ່ເຮືອນພີ່ນ້ອງເອີຍ ທີ່ບ່າວລັນເຄີຍຖ່າຍຄລິບຫຼາຍໆຄລິບແຫຼະເນາະ ປະມານສອງສາມຄລິບລົງໃນຢູທູບນີ້ແຫຼະ. ເພິ່ນມາພັກຢູ່ເຮືອນພ້ອມເນາະ ແຕ່ກ່ອນເອົາເພິ່ນມາຮັກສາຢູ່ນີ້ ແຕ່ວ່າຫຼັງໆກໍເອົາເພິ່ນໄປຮັກສາຢູ່ເຮືອນຜູ້ເປັນນ້ອງສາວຂອງແມ່ເຖົ້າ. ຕອນນີ້ເພິ່ນກໍໄດ້ເສຍຊີວິດໄປແລ້ວເນາະ ເສຍເມື່ອວານນີ້. ວັນນັ້ນກໍເອົາລູກພີ່ນ້ອງເອີຍ ເຖົ້ານະລົມໄຊພີ່ນ້ອງເອີຍ ຊື່ ໂອ້ຍ ໄຫ້ຂະໜາດພຸ້ນນະ ໄຫ້ຂະໜາດ. ຂາບັກໃຫຍ່ນະ ລູກສາວລຳພອນເນາະ ຢູ່ກັບຫຼານພີ່ນ້ອງເອີຍ ມາແຕ່ສະຫວັນນະເຂດພຸ້ນນະ ເຂົ້າປະທີ ນອນຢູ່ເຮືອນຢູ່ນອກເນາະ ຄົນລະຄູ່ເລີຍ ໂທລະສັບ ເອົາໂທລະສັບໃຫ້ຂອງບ່າວລັນສາມເຄື່ອງ ໂທລະສັບຫ້າງ ສະນັ້ນກໍຍົວບໍ່ຢູ່ພີ່ນ້ອງເອີຍ ໄຫ້ເດັກນ້ອຍເນາະ ໂອ້ຍວ່າ ເອົາລູກນີ້ສອງມື້ສາມມື້ລະ ເອົາ ໄຫ້ເປັນໄຫ້ພີ່ນ້ອງເອີຍ ຈັກວ່າຢາກນອນຫຼືວ່າຈັ່ງໃດ ໄຫ້ເປັນໄຫ້ ເອົາບໍ່ຢາກຢູ່ເລີຍ. ໂອ້ ເດັກນ້ອຍເນາະ ເພື່ອຊິເອົາແບບທຳມະດາບໍ່ຢາກຢູ່ ໄຫ້ເອົາແທ້ເອົາວ່າ ສົ່ງສະການ ຍັງບໍ່ທັນໄດ້ນອນ ບ່າວລັນກະຕື່ນຕັ້ງແຕ່ຕີ 3 ເນາະ ຕອນນີ້ກໍຈົນທ່ຽງແລ້ວ ຍັງບໍ່ໄດ້ນອນ. ໄປຄົວງົວເນາະພີ່ນ້ອງ ໄປຊອຍຊີ້ນ ເພິ່ນຄົວງົວສອງໂຕ ລຸມງົວສອງໂຕພີ່ນ້ອງເອີຍ. ເຖົ້າອາຍຸປະມານ 90 ລູກເພິ່ນສີ່ຄົນເນາະ ບາງຄົນກໍວ່າ 93 ບາງຄົນກໍວ່າ 96 ເບິ່ງມາເພິ່ນ ຫຼັກໆກໍຄື 90 ປາຍຢູ່ເພິ່ນເນາະ ຕູ້ ຢູ່ເຮືອນມື້ນີ້ກໍພີ່ນ້ອງເອີຍ ຍັງບໍ່ທັນໄດ້ໄປໃສ ເປັນກຳລັງໃຈໃຫ້ບ່າວລັນແດ່ເດີ. ເອົາລູກນ້ອຍບໍ່ແມ່ນຂອງທຳມະດາເດີພີ່ນ້ອງເອີຍ ເມື່ອຍເຈັບບໍ່ຕົມບໍ່ໂຕ ແບບກວຍອຸ້ມແລ່ນຢູ່ຫັ້ນແຫຼະ 4 ຊົ່ວໂມງກິນນົມເທື່ອໜຶ່ງ ກິນຫ້າອອນ ກອຍນ້ຳ ເອົາໄວ້ນະ ອັນ ປະສົມນ້ຳຮ້ອນໃສ່ກັບນ້ຳອຸ່ນພີ່ນ້ອງເອີຍ. ປາປັບໄຫ້ ປາປັບກໍໄຫ້ປຸບເລີຍພີ່ນ້ອງເອີຍ ຈັກຊິວ່າແນວໃດເນາະ. ໂອ້ ບ່າວລັນກະເຂົ້າຫ້ອງກ່ອນ ຍັງບໍ່ທັນໄດ້ກິນເຂົ້າຊ້ຳ. ປາເດັກນ້ອຍຢູ່ນຳກັນກໍບໍ່ໄດ້ ບໍ່ໄຫວເນາະ ຢ້ານພີ່ນ້ອງເອີຍ. ຍັງບໍ່ທັນໄດ້ໄປຖ່າຍຄລິບ ເພາະວ່າຢູ່ເຮືອນບໍ່ມີໃຜຢູ່ເນາະ ຜູ້ໃຫຍ່ ພໍ່ເຖົ້າແມ່ເຖົ້າ ສາວລຳພອນ ປ້າລຸງແມ່ນໄປຢູ່ພຸ້ນເບິດເນາະ. ບ່າວລັນກໍອາໄສໄປຕອນແລງເນາະ ລ້າງຖ້ວຍບໍຊີ້ນະ ຊອຍຊີ້ນຊອຍຫຍັງພີ່ນ້ອງເອີຍ ປັດກວາດ. ຕອນນີ້ເອົາລູກ ສັງຂານບໍ່ທ່ຽງເນາະ ຄົນເຮົາພີ່ນ້ອງເອີຍ ການເກີດ ການແກ່ ການເຈັບ ການຕາຍ ເປັນຂອງທຳມະດາຂອງມະນຸດ. ຈັ່ງໃດກະຕ້ອງໃຫ້ມີຊີວິດ ຄືວ່າແຫຼະ ໃຊ້ຊີວິດໃຫ້ມີຄວາມສຸກເນາະພີ່ນ້ອງ. ຫຼ້າໄວ້ ນ້ອງມາຢາໄວ້ ເອົາສຽງໂທລະສັບລົງຫຼ້າໄວ້ ນ້ອງໄຫ້ຫຼ້າໄວ້ ສຽງດັງ ເອົາລົງແດ່ລະ ນ້ອງມູນາ ເອົາລົງແດ່ລະ ນາງ ເອົາສຽງໂທລະສັບລົງແດ່ລະ ເອົາສຽງລົງແດ່ໄວ້ ໄປ ໄປເອົາສຽງໂທລະສັບລົງແດ່ລະໄປ ໄປ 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 ນ້ອງໄຫ້ນີ້ ນ້ອງໄຫ້ບໍ່ໄຫວ ເອົາລົງແດ່ນ້ອງມູນາເອີຍ ເອົາສຽງລົງແດ່ລະໄປ ນ້ອງນອນບໍ່ຫຼັບໄປ ພຸ້ນ ພຸ້ນ ຢູ່ຫັ້ນເດີຫຼ້າເອີຍ ຫາ ເອົາໂລດ ເອົາໂລດ ເອົາໃຫ້ ຫາ ຫາ ເອີ ໄປເອົາໂລດຊະໄປ ອັນ ເອົານຳໄອ້ບອດໄປ ດຽວເອົາ ຊິເອົາໂຕນີ້ໃຫ້ ເອີ ເອົາໄປປ່ຽນເອົາ ເອີ ປ່ຽນເອົານຳກັນລະ ເອົາໄອ້ບອດ ນ້ອງບອດ ເອົາໂຕນັ້ນໃຫ້ນ້ອງ ເອີ ໄປ ເອີ ປ່ຽນ ປ່ຽນ ເອີ ເອົາເລີຍ. ນ້ອງບອດບໍ່ເຮັດເດ້ ນ້ອງບອດເອີຍ ມັນກໍແລ້ວບາດນີ້ ເອົາ ພຸ້ນ ໄປນອນຢູ່ຫັ້ນກໍໄດ້ລະ ໝ່ອງເອົາເປີດພັດລົມໃຫ້ແລ້ວ ໄປ ເອີ ນ້ອງ ເອົາ ໄປ ມາພີ້ ຫາ ເອີ ມາພີ້ ມາພີ້ ເບິ່ງ ເບິ່ງ ເອົາຊິໃຫ້ ເອີ ເອົາໂຟມ ເອົາ ເອົາໝອນ ເອົາ ໂອເຄ ນອນກັນເດີຫຼ້າເດີ ເດີ ເອົາແມ່ນອນກັນ ນອນກັນ ສາມຄົນພີ່ນ້ອງເອີຍ ສີ່ ຍັງໝໍນ້ອຍນີ້ ເຈັດຄັກປານນັ້ນນີ້ ຍັງອີກບາດນີ້ ຍັງບໍ່ນອນອີກລູກ ໂອ້ຍ ຢາກນົມແລ້ວບໍ່ຈັກ ເອົ້າ ດຽວພໍ່ຊິກອຍນົມໃຫ້ ບ່າຍໂມງ 11 12 ຮະ? ໃສ ເອົາມາພີ້ ເອົາມາພີ້ ຢາກໄດ້ແບບໃດ? ຕູ້ກູບ. ອີ່ຫຍັງຕູ້ກູບ? ຕູ້ກູບ. ໝູທຸບ ເກມບໍ່? ບໍ່ແມ່ນ ຢູທູບ. ຢູທູບນີ້ ເອົາຊິບໍ່? ເຫັນແລ້ວບໍ່? ໂອເຄ ອັນນີ້ນ້ອງບອສມາແຕ່ສະຫວັນພີ່ນ້ອງ ນະຄອນໄກສອນ. ບ່າວລັນກໍເປັນຄົນມັກເອົາເດັກນ້ອຍຢູ່ໃດ໋ພີ່ນ້ອງ ແບບຂ້ອນຂ້າງມີລະບຽບ ແຕ່ວ່າກໍເອົາໄດ້ ເພາະວ່າກັບເດັກນ້ອຍນີ້ເຮົາແບບວ່າ ຄືວ່າແຫຼະພີ່ນ້ອງເອີຍ ເຮົາຕ້ອງໄປຕາມນິໄສເຂົາເຈົ້າ ເຮົາຕ້ອງປັບເຂົາໃຫ້ໄດ້ນະ ບໍ່ແມ່ນໃຫ້ເດັກນ້ອຍປັບຕາມເຮົາເດ້ ຄືໃຫ້ເຮົານີ້ປັບຕາມເດັກນ້ອຍ. ຄັນວ່າເຮົາປັບຕາມເດັກນ້ອຍໄດ້ນີ້ ເດັກນ້ອຍກໍຊິຢູ່ນຳເຮົາໄດ້. ອັນນີ້ຄືສຳຄັນຂະໜາດການເອົາເດັກນ້ອຍ ເດັກນ້ອຍ 3 ປີ ຫຼື 4 ປີ 5 ປີ 6 ປີ ຈົນຮອດອາຍຸເຂົາເຈົ້າ 10 ປີ ເຮົາຕ້ອງປັບຕາມເຂົາ ບໍ່ແມ່ນວ່າເຮົາຊິໃຫ້ເຂົາປັບຕາມເຮົາ. ບາງຜູ້ໃຫຍ່ຄືກັນແຫຼະ ມີລູກມີເຕົ້າ ແບບວ່າບາງທ່ານນີ້ນະເນາະ ຂໍອະນຸຍາດເລົ່ານຳພີ່ນ້ອງເນາະ ຕາມປະສົບການສິ່ງທີ່ໄດ້ເຫັນ ເຮົາກໍເຄີຍຢູ່ນຳຄົນຫຼາຍຄົນແຕ່ກີ້ເນາະ. ບາງຄົນນີ້ລູກແບບວ່າອາຍຸປະມານ 10 ປີບໍຊີ້ນະ ຫຼືວ່າອາຍຸ 6 ປີ 7 ປີ 8 ປີ ເຮົາຊິຈັດລະບຽບໃຫ້ເຂົານະ ຈັດໄດ້ຢູ່ບາງເວລາ ບາງສະຖານະການ ແຕ່ບາງສິ່ງບາງຢ່າງເຮົາຕ້ອງຮູ້ຈັກກາລະເທສະຂອງເດັກນ້ອຍ ເວລາເຂົາຫຼິ້ນ ເຂົາຈະຫຼິ້ນອີກແບບໜຶ່ງເດ້ ເຮົາຈະຫາສິ່ງທີ່ວ່າເຂົາແບບວ່າພັກຜ່ອນ ຣີແລັກ ຫຼືວ່າເວລາທີ່ເຂົາຫຼິ້ນນີ້ນະ ຄັນວ່າຊິໃຫ້ເຂົາປັບຕາມເຮົານີ້ຍາກພີ່ນ້ອງເອີຍ ຍາກ. ຕາມບ່າວລັນເຄີຍບວດຮຽນຂຽນອ່ານມາ ລູກນີ້ເຮົາປ່ອຍເຮົາດ່າເຂົາ ລູກ ຫຼືວ່າຫຼານນີ້ເຮົາປ່ອຍເຮົາດ່າເຂົາ ຫຼືວ່າຕີເຂົາ ແມ່ນຢູ່ຕອນອາຍຸເຂົາຍັງນ້ອຍ ເຮົາຕີໄດ້ ເຮົາດ່າໄດ້ນະ ແຕ່ວ່າຄັນວ່າເຮົາສ້າງພຶດຕິກຳແບບນີ້ນະ ນອກຈາກຄົນໃກ້ໂຕຂອງເຮົາ ຫຼືວ່າຄົນແບບຢູ່ຂ້າງໆເຮົາ ເຂົາບໍ່ໄດ້ມ່ວນນຳດອກ. ເອົາລະຄືເຂົາລຳຄານພີ່ນ້ອງເອີຍ ບໍ່ມັກ ເຮົາປ່ອຍເຮົາດ່າຊີ້ນະ. ອີກປະເດັນທີສອງບາດນີ້ ມັນຊິສ້າງນິໄສໃຫ້ກັບລູກ ມັນຊິເຮັດໃຫ້ພື້ນຖານການເປັນລູກ ເຂົາຊິໄດ້ຖືກສັ່ງຊາຈາກຄຳດ່າ ຫຼືວ່າຄຳຮ້າຍ. ທີ່ຈິງແລ້ວລູກເຕົ້ານີ້ມັນຮ້າຍເນາະ ຮ້າຍໄດ້ຢູ່ ບໍ່ແມ່ນວ່າເຮົາຊິຮ້າຍຍາມໃດກໍຮ້າຍ ຮ້າຍ ຮ້າຍຊະເລີຍນະ. ຮ້າຍໄດ້ ມັນຕ້ອງເບິ່ງຈັງຫວະ. ຢ່າງເກັ່ງນີ້ ຕາມຈິດຕະວິທະຍາເພິ່ນບອກວ່າ ມື້ໜຶ່ງ ຢ່າງເດັກນ້ອຍດື້ແທ້ໆ ບໍ່ຟັງຄວາມແທ້ໆ ໃຫ້ຮ້າຍໜຶ່ງຄັ້ງ ແຕ່ບາງຄົນຟາດມື້ໜຶ່ງສາມສີ່ບໍ່ໄດ້ ເພາະວ່າຈິດຂອງເດັກນ້ອຍ ສະໝອງນີ້ ເຂົາຊິກືນກິນສິ່ງທີ່ເຮົາດ່າ ເຮົາປ່ອຍເຮົາດ່າ. ຫຼັງຈາກເຂົາໃຫຍ່ໄປ ເດັກນ້ອຍດັ່ງກ່າວນີ້ນະ ເຂົາເຈົ້າຊິແຂງກະດ້າງ ແຂງກະດ້າງ ເປັນຄົນມຶນເດ້ບາດນີ້ ບອກຍາກແລ້ວບາດນີ້ນະ. ບາດນີ້ຫຼັງຈາກບອກຍາກເນາະ ເຂົາເຈົ້າໃຫຍ່ອາຍຸ 10 ປີຫາ 15 ປີ ຫຼືວ່າ 15 ຫາ 20 ປີ ຫຼາຍຄົນກະຊິຈົ່ມແລ້ວບາດນີ້ ຜູ້ເປັນພໍ່ເປັນແມ່ ສົມມຸດວ່ານະ ຜູ້ເປັນຜູ້ປົກຄອງຊີ້ນະ ວ່າເຂົາແຂງກະດ້າງ ຍ້ອນເຮົານີ້ແຫຼະ ເຮົາສ້າງພື້ນຖານໃຫ້ກັບເດັກນ້ອຍ. ອັນນີ້ຄືຄວາມຈິງເນາະ. ຄັນເຮົາສ້າງໃຫ້ເຂົາເປັນຄົນອ່ອນໂຍນ ເປັນຄົນນຸບນ້ອມຖ່ອມຕົນຈັ່ງຊີ້ນະ ບໍ່ແຂງກະດ້າງເກີນໄປ ແຕ່ກໍບໍ່ຖືກເອົາປຽບເກີນໄປ ເຂົາກໍຈະເປັນຄົນສະຫຼາດໃນແບບໜຶ່ງເດ້. ຄັນເຮົາສ້າງພື້ນຖານ ສ້າງຄຳດ່າ ຄຳຮ້າຍໃຫ້ເຂົາ ຕີເຂົາຊີ້ນະ ແລ້ວວ່າເວົ້າແຕ່ລະມື້ບໍ່ໄດ້ເວົ້າໃນສິ່ງທີ່ດີນະໃຫ້ກັບລູກ ເຮົາສ້າງພື້ນຖານສິ່ງທີ່ບໍ່ດີ ແລະ ຈິດໃຈເຂົານະ ມັນກໍຈະເປັນຄົນຫຍາບຄາຍ ເປັນຄົນສູ້ຄົນອີກເດ້. ບໍ່ແມ່ນວ່າເຂົາຊິຢ້ານຄົນໃດ ເຂົາຊິສູ້ກັນຕົວເຮົາອີກ ສູ້ຜູ້ເປັນພໍ່ ສູ້ຜູ້ເປັນແມ່ຜູ້ໃດ ສູ້ຍາດຕິພີ່ນ້ອງ ສູ້ກັບອ້າຍເອື້ອຍນ້ອງຜູ້ໃດ. ລູກທຸກຄົນແບບວ່າ ຄັນເຮົາສ້າງພື້ນຖານ ອັນນີ້ຄືຄວາມຈິງເນາະ. ຄັນວ່າສິ່ງທີ່ບ່າວລັນນີ້ນະ ເວົ້າອອກມາແບບເປັນສິ່ງທີ່ບໍ່ຈິງ ລອງໄປສຶກສາເບິ່ງຈິດຕະວິທະຍາຂອງຄົນເນາະ. ບ່າວລັນນີ້ອ່ານໜັງສືເດ້ ຈິດຕະວິທະຍາເຫຼັ້ມທີ 10 ຂອງຄົນໄທຂຽນ ບໍ່ຮູ້ວ່າຜູ້ໃດຂຽນເນາະ ກັບມັນຊິມີສູດໜຶ່ງ ສູດໜຶ່ງທີ່ວ່າເຮັດໃຫ້ເດັກນ້ອຍນະ ເຮັດໃຫ້ເດັກນ້ອຍບໍ່ແຂງກະດ້າງ. ເພິ່ນສອນຢູ່ໃນ ອ່ານຫຼາຍລອບພີ່ນ້ອງ ຢາກລືມ ແຕ່ທຸກຢ່າງ ມັນຢູ່ໃນຈິດຕະວິທະຍາ. ຈິດຕະວິທະຍາຄືຄວາມໝາຍຄືເປັນການເດົາຄາດຄະເນ ເປັນການວິໄຈເດ້. ຈິດຕະວິທະຍາເຂົາຈະສອນການເຂົ້າຄົນ, ການຢູ່ກັບຄົນ, ການລູກນ້ອມຖ່ອມຕົນ, ການສູ້ຄົນ, ການຕອບຄົນ, ຫຼາຍສິ່ງຫຼາຍຢ່າງ. ຄືມື້ນີ້ແຫຼະ ຍົກຕົວຢ່າງວ່າເອົາເດັກນ້ອຍເນາະ ສາມຄົນ ແລ້ວມາເອົາລູກອີກ ເພາະວ່ານ້ອງໆທີ່ຢູ່ນຳນີ້ອາຍຸປະມານ ຍົກຕົວຢ່າງເນາະ ອັນນີ້ເພິ່ນອາຍຸ 10 ປີເນາະ ນ້ອງຫຼານຊາຍເນາະ ເປັນຄົນໃນເມືອງອີກ ເຮົາກໍຈະເອົາໃຈລາວອີກແບບໜຶ່ງ ຄືເພິ່ນມັກເກັບຈັ່ງຊີ້ນະ ຫຼືວ່າມັກຢູ່ສ່ວນໂຕຊີ້ນະ. ບາດນີ້ນ້ອງຫຼານສາວສອງຄົນ ເຂົາເຈົ້າກໍຊິມັກຫຼິ້ນສໍສີຊີ້ນະ ໜັງສື ແຕ້ມນີ້ແຕ້ມນັ້ນ ເຮົາກໍຈະຫາໂຊນໃຫ້ເຂົາເຈົ້າ. ເຮົາຈະແຍກເດັກນ້ອຍອອກ ປະເພດກຸ່ມນີ້ຢູ່ນີ້ ກຸ່ມນີ້ຢູ່ນີ້ ເພາະວ່າຜູ້ຍິງກັບຜູ້ຊາຍ ການຫຼິ້ນຊິບໍ່ຄືກັນພີ່ນ້ອງເອີຍ ຈັງຫວະເຂົາເຈົ້າຊິບໍ່ຄືກັນ. ຜູ້ຊາຍກໍຈະຫຼິ້ນປະເພດເກມ ຕໍ່ຟັງເພງບໍຊີ້ນະ ເບິ່ງສິ່ງທີ່ມັນທ້າທາຍ ຄືນິໄສຂອງຜູ້ຊາຍເນາະ ຄືຫຼານ. ບາດນີ້ຜູ້ຍິງກໍຊິມັກເພງ ຫຼືວ່າກາຕູນຈັ່ງຊີ້ນະ ຫຼືວ່າປະເພດ ຄັນວ່າໜັງສືເຂົາເຈົ້າແຕ້ມສີແຕ້ມຫຍັງຊີ້ເດ້ ເດັກນ້ອຍເດ້. ຜູ້ຍິງຊິອ້ອຍງ່າຍຢູ່ ນອກຈາກເນາະ ຂຶ້ນກັບການອັນລ້ຽງດູຂອງຜູ້ປົກຄອງ ພີ່ນ້ອງເອີຍ. ນີ້ແຫຼະ ອັນນີ້ຄືຄວາມຈິງເນາະ. ບໍ່ເຊື່ອລອງເອົາໄປໃຊ້ເບິ່ງເນາະ ເພາະວ່າບາລັນທີ່ເວົ້າມາອອກຈາກຕົວຂອງບາລັນເອງ. ພໍ່ແມ່ອາດຊິສອນບໍ່ຫຼາຍ ແຕ່ວ່າໄປຖືກສອນຈາກໃນວັດເນາະ ເພາະວ່າບວດແຕ່ອາຍຸ 13 ປີພີ່ນ້ອງ ສິກຕອນອາຍຸ 24 ປີ ຕອນນີ້ກະຜ່ານ 31 ປີເນາະ ກະຜ່ານມາ 7 8 9 ປີໜຶ່ງ. ມັກອ່ານໜັງສື ໜັງສືນີ້ເຕັມຕູ້ເລີຍ ໜັງສືເຕັມຕູ້ເລີຍ ໜັງສືໄທເດີພີ່ນ້ອງ. ມັກອ່ານໜັງສືໄທ ໜັງສືໄທນີ້ເກືອບ 95 ເປີເຊັນທີ່ໄປຊື້ຈາກໜອງຄາຍ ແລ້ວກໍຂ້າມໄປຊື້ຈາກມຸກດາຫານ. ສະໄໝນັ້ນເປັນຈົວນ້ອຍ ຢູ່ສະຫວັນນະເຂດ ກໍຂ້າມໄປຊື້. ບາດນີ້ໄປຢູ່ວຽງ ເປັນຄູບາ 4 ປີ ກໍຂ້າມໄປຊື້ໜັງສືຢູ່ໜອງຄາຍພີ່ນ້ອງ. ຍັງວ່າພາສາໄທ ໜັງສືໄທ ຄອມພິວເຕີ ມັນຕາຍໄປໃນໂຕເລີຍ ແບບມັນຮຽນອັດຕະໂນມັດພີ່ນ້ອງເອີຍ ຮຽນຮູ້ໄປໃນໂຕ. ອັນນີ້ກໍຄືອັນເປັນຄຳເວົ້າເລັກໆນ້ອຍໆເດີພີ່ນ້ອງເດີ ຈັ່ງໃດກະຊິມີເນື້ອໃນເປັນຄຳເວົ້າຄຳວ່າພີ່ນ້ອງເອີຍ. ທັກທາຍສະບາຍດີເບິດຄູ່ສູ່ຄົນເນາະ ທີ່ຟັງບາລັນເນາະ. ບາລັນກະຊິຈົບຄລິບເທົ່ານີ້ແຫຼະພີ່ນ້ອງເອີຍ. ຍັງວ່າຢູ່ເຮືອນພີ່ນ້ອງ ການກະຊິເວົ້າຕໍ່ກະ ການມີຄອບຄົວຄືວ່າລະ ໄດ້ແບກຫຼາຍຢ່າງ ໂດຍສະເພາະຢູ່ນຳກັນຫຼາຍຄົນ. ເຮົາກໍບໍ່ໄດ້ຄິດວ່າຫຼາຍໆຄົນຕ້ອງເພິ່ງເຮົາ ເພິ່ນກໍບໍ່ໄດ້ຄິດຢາກເພິ່ງເຮົາ ເຮົາກໍບໍ່ໄດ້ຄິດວ່າເຮົາຕ້ອງລ້ຽງດູເພິ່ນ ຕ້ອງເບິ່ງແຍງ. ແຕ່ຫຼັກໆ ເຮົາມາຢູ່ຮ່ວມກັນເນາະ ຫຼັກໆ ເຮົາຕ້ອງມີເງິນໄວ້ກ່ອນ. ໜຶ່ງ ມີເງິນ, ສອງ ກໍຄືມີອາຊີບພີ່ນ້ອງເອີຍ. ເພາະວ່າການຢູ່ຮ່ວມກັນ ເຮົາຕ້ອງແຊ ເຮົາຕ້ອງຊື້ນີ້ຊື້ນັ້ນຫັ້ນນະ. ໂດຍສະເພາະບ່າວລັນມາຢູ່ກັບພໍ່ເຖົ້າແມ່ເຖົ້າ ມາຢູ່ກັບປ້າລຸງ ຕ້ອງແຊ ຕ້ອງຊື້ເນາະ. ເຮົາຕ້ອງເບິ່ງແຍງພໍ່ເຖົ້າແມ່ເຖົ້າ ຄືເປັນປ້າເປັນລຸງ ເພິ່ນຢາກຊື້ກໍໄດ້ ບໍ່ຊື້ກໍໄດ້ ແຕ່ຫຼັກໆ ຄືເຮົານີ້ນະ ຕ້ອງເປັນຄົນເກັ່ງພໍສົມຄວນ. ກໍເລີຍວ່າເຮັດນາເຮັດສວນ ປູກຜັກ ລ້ຽງເປັດນຳແມ່ເຖົ້າຊີ້ນະ ເພິ່ນສັ່ງຫຍັງເຮັດອັນນັ້ນ ແບກນ້ຳ ຂາຍນ້ຳພ້ອມ. ນອກຈາກວຽກຕົວເອງແທ້ເນາະ ທີ່ແລ່ນເອກະສານ ກະມາເຮັດນີ້ແຫຼະ ຂາຍຂະໜົມເຂົ້າຕົ້ມຊ່ອຍແມ່ເຖົ້າພໍ່ເຖົ້າ ຢູ່ໃນເຮືອນພີ່ນ້ອງເອີຍ. ຂາຍຂອງ ຂາຍເຂົ້າຕົ້ມຂະໜົມ ກຳໄລ 500 ກີບ ກຳໄລ 1000 ກີບ. ເພິ່ນເຄີຍຂາຍມາແຕ່ສາວລຳພອນນ້ອຍໆພຸ້ນ ບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍ. ນີ້ຄືການຢູ່ເຮືອນຢູ່ຊານ. ກໍບ່າວລັນຄິດວ່າ ຖ້າພີ່ນ້ອງເນາະ ຫຼາຍໆທ່ານທີ່ຟັງບ່າວລັນຢູ່ເນາະ ທີ່ເປັນ FC ຕັວຍົງຂອງບ່າວລັນເນາະ ບ່າວລັນເຊື່ອວ່າ ຄັນຕໍ່ໄປທີ່ບ່າວລັນຍັງເຮັດຢູ່ ຄັນວ່າຄລິບປັງ ຊີວິດປັງເນາະ ກ່ຽວກັບຢູທູບເບີ ບ່າວລັນຈະບໍ່ລືມເດີ ບ່າວລັນສັນຍາເນາະ. ຈະໄດ້ກະຝາກຫັ້ນແຫຼະ FC ສ່ວນຫຼາຍໆກະພໍ່ແມ່ພີ່ນ້ອງທາງຝັ່ງໄທແຫຼະ ແລ້ວກະພີ່ນ້ອງຝັ່ງລາວ ທັງຢູ່ຕ່າງປະເທດເນາະ ຫຼາຍພີ່ນ້ອງເອີຍ ທີ່ໃຫ້ກຳລັງໃຈບ່າວລັນ ແລ້ວກະຜູ້ແຊັດມາສ່ວນໂຕກໍມີເນາະ ແຊັດມາທາງລາຍ ກະຂອບໃຈເດີ. ຈັ່ງໃດກະບັດຕອບບັດບໍ່ເນາະພີ່ນ້ອງເນາະ ບ່າວລັນກະບໍ່ຮູ້ຊິແນວເວົ້ານຳຫັ້ນນະ. ອັນໃນຄລິບອາດຊິເວົ້າຫຼາຍ ແຕ່ໂຕຈິງບໍ່ປານໃດ ເພາະວ່າໃນຄລິບມັນຕ້ອງຫາແນວເວົ້າພີ່ນ້ອງເອີຍ. ຄັນບໍ່ມີແນວເວົ້າ ກະພີ່ນ້ອງກະຊິບໍ່ເບິ່ງບ່າວລັນອີກຊີ້ນະ. ພີ່ນ້ອງເອີຍ ເອົາ ຂອບອົກຂອບໃຈເດີ. ຈັ່ງໃດກະ